ເຮໂລ ສະບາຍດີທຸກຄົນ, ພໍເລີ່ມຕົ້ນຍ່າງເຂົ້າສູ່ລະດູຝົນ, ສຳລັບອາຫານທີ່ມາພ້ອມລະດູນີ້ ກໍຈະເປັນຫຍັງບໍ່ໄດ້ເນາະ ນອກຈາກກົບ, ຂຽດ ຫຼືວ່າອຶ່ງນັ້ນເອງ. ແລະສຳລັບມື້ນີ້ແມ່ແກ້ວກໍໄດ້ກົບມາຢູ່ສີ່ຫ້າໂຕ ມີແຕ່ໂຕບັກໃຫຍ່ໆເອກໆເລີຍແຫຼະ. ແລະສຳລັບກົບທີ່ໄດ້ມາທັງໝົດມື້ນີ້ເນາະ ແມ່ນແມ່ແກ້ວຈະນຳມາເຮັດໝົກ. ກ່ອນຈະນຳໄປເຮັດໝົກເນາະ ແມ່ແກ້ວກໍຈະເອົາກົບທັງໝົດນີ້ແຫຼະມາເຜົາໄຟກ່ອນ. ຫຼັງຈາກນັ້ນກໍຈຶ່ງນຳໄປລອກໜັງ ແລ້ວກໍຂົ້ວເອົາໄສ້ເອົາພຸງມັນອອກ. ໃນການເຮັດໝົກເນາະ ອີກສິ່ງໜຶ່ງທີ່ສຳຄັນ ແລະກໍຂາດບໍ່ໄດ້ ນັ້ນກໍຄືໃບຕອງເພື່ອໃຊ້ສຳລັບຫໍ່ໝົກນັ້ນເອງ. ແລະກ່ອນຈະນຳໃບຕອງໄປຫໍ່ໝົກທຸກຄັ້ງເນາະ ກໍຈະເອົາຕອງມາຂາງ ຫຼືວ່າມາລົນໄຟກ່ອນ ເພື່ອເວລາເຮົານຳໄປໝົກໄປຫໍ່ ໃບຕອງມັນຈຶ່ງບໍ່ແຕກຫັ້ນນາ. ຫຼັງຈາກນັ້ນກໍຈະມາກຽມຊອຍເຄື່ອງຫອມທີ່ຈະໃສ່ໝົກກົບຕໍ່. ສຳລັບເຄື່ອງຫອມທີ່ຈະໃສ່ໝົກມື້ນີ້ເນາະ ກໍຈະມີຫົວສີໄຄ, ຫົວຜັກບົ່ວ, ຫົວຜັກທຽມ, ໝາກເຜັດແຫ້ງ, ຜັກອີ່ຕູ່ ແລ້ວກໍຫອມບົ່ວໃບ. ແຖມມື້ນີ້ແມ່ແກ້ວຍັງໄດ້ໃບໝາກແຄ່ນມານຳອີກເນາະ ກໍຈະໃສ່ໃບໝາກແຄ່ນລົງໄປນຳ. ຫຼັງຈາກທີ່ຊອຍເຄື່ອງຫອມທຸກຢ່າງແລ້ວແລ້ວເນາະ ກໍນຳລົງໃສ່ຄົກ ຕາມດ້ວຍການໃສ່ເຄື່ອງປຸງລົດ ກໍຄືເກືອກັບແປ້ງນົວລົງໄປນຳ ແລ້ວກໍທຳການຕຳໄດ້ເລີຍບາດນີ້. ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນແຫຼກດີແລ້ວ ກໍນຳລົງມາໃສ່ກົບທີ່ເຮົາຂົ້ວຕຽມໄວ້ຫັ້ນໄດ້ເລີຍ. ຫຼັງຈາກນັ້ນກໍຊິດນ້ຳປາລົງໄປນຳອີກໜ້ອຍໜຶ່ງເພື່ອເພີ່ມຄວາມຫອມ ແລ້ວກໍຕາມດ້ວຍການໃສ່ຫອມບົ່ວກັບຜັກອີ່ຕູ່ ແລ້ວກໍເດັດເອົາໃບໝາກແຄ່ນໃສ່ລົງໄປນຳ. ສ່ວນໃບໝາກແຄ່ນເນາະ ແມ່ແກ້ວກໍຈະໃສ່ລົງໄປອ້າວຫຼາຍເຕີບ ເພື່ອເພີ່ມຄວາມຫອມ ແລະອີກຢ່າງໜຶ່ງ ເວລາເຮົານຳມາກິນມັນຈຶ່ງມີຄວາມເຜັດຄວາມຫຶ່ນດີຫັ້ນນະ. ຫຼັງຈາກທີ່ໃສ່ເຄື່ອງທຸກຢ່າງລົງໄປຄົບແລ້ວ ກໍຄົນຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າກັນດີໆ ກະວ່າເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ກໍນຳມາຕຽມຫໍ່ໄດ້ເລີຍບາດນີ້. ສຳລັບໃນການເຮັດໝົກມື້ນີ້ ແມ່ນແມ່ແກ້ວຈະເຮັດໝົກແບບປີ້ງໄຟເອົາ. ໃນການເຮັດໝົກປີ້ງໄຟເອົານີ້ເນາະ ກໍຈະໄດ້ໃຊ້ຕອງຢູ່ຫຼາຍຊັ້ນເຕີບ ກໍໄດ້ໃຊ້ຕອງຮອງຊ້ອນກັນຢູ່ປະມານສີ່ຫ້າຊັ້ນພຸ້ນແຫຼະ. ກໍຈະເຮັດອ້າວໜາໆໄວ້ເນາະ ເພື່ອເວລາເຮົາເອົາໄປຂາງໄຟມັນຈຶ່ງບໍ່ໄໝ້ກ່ອນສຸກຫັ້ນນາ. ຫໍ່ໝົກທີໜຶ່ງແລ້ວຜ່ານໄປ ກໍຈະມາກຽມຫໍ່ໝົກທີສອງຕໍ່. ສຳລັບໝົກທີສອງກໍຈະເຮັດຄືກັນຫັ້ນແຫຼະເນາະ ແຕ່ລະໝົກແມ່ແກ້ວກໍຈະບໍ່ເຮັດໃຫຍ່ຫຼາຍ ກໍຈະເຮັດໃຫ້ມັນພໍດັບພໍດີປະມານກິນຄາບໜຶ່ງນີ້ແຫຼະເນາະ. ແລະອີກຢ່າງ ຖ້າເຮົາເຮັດໝົກໃຫຍ່ຫຼາຍຫັ້ນນະ ເວລາໃນການປີ້ງໃນການໝົກມັນກໍຈະໄດ້ໃຊ້ເວລາດົນເນາະ ເພື່ອມັນຈະສຸກຫັ້ນນະ. ຫໍ່ໄປຫໍ່ມາກໍໄດ້ຢູ່ສາມໝົກພຸ້ນໃດ໋ນີ້. ຫຼັງຈາກທີ່ຫໍ່ແລ້ວເນາະ ໄຟທີ່ດັງໄວ້ກໍຕິດພໍດີ ເອົາລົງໄປໃສ່ໄຟໄດ້ເລີຍບາດນີ້. ສຳລັບໄຟທີ່ໃຊ້ໃນການປີ້ງເນາະ ກໍຈະໃຊ້ໄຟອ່ອນຫາໄຟກາງ ເຮັດໃຈເຢັນໆ ຄ່ອຍໆຂາງໄປ ຄ່ອຍໆປີ້ງໄປ ພິກກັບດ້ານໄປກັບດ້ານມາ ຈົນກະວ່າຕອງມັນແຫ້ມໝົດທຸກດ້ານພຸ້ນແຫຼະເນາະ ກໍຈຶ່ງຖືວ່າໄດ້ແລ້ວ. ຕອນນີ້ຈັບເບິ່ງໝົກກໍເລີ່ມເປັນສີເບົາໆ ໜ້າຈະສຸກໄດ້ທີ່ແລ້ວໄດ໋ນີ້. ໄປແລ້ວ ແມ່ແກ້ວຈະພາໄປຂາຍເບິ່ງໝົກດ້ານໃນນຳກັນ ເວລາສຸກມາຊິເປັນຈັ່ງໃດ. ປາດຕິໂຕທຸກຄົນ ວ່າແຕ່ເປີດໝົກອອກມາ ອອກອາຍທວນໆຊະ. ສ່ວນກິ່ນຫັ້ນກໍຫອມບໍ່ໃຫ້ເວົ້າເລີຍ ຕອນທີ່ເປີດໝົກອອກມານີ້ນະ ຫອມໃບໝາກແຄ່ນບວກກັບເຄື່ອງຫອມທຸກຢ່າງທີ່ໃສ່ລົງໄປຫັ້ນນະ. ສຳລັບຄລິບວິດີໂອນີ້ ແມ່ແກ້ວຕ້ອງຂໍໂທດຂໍອະໄພນຳຜູ້ໃດທີ່ບໍ່ກິນກົບຫຼາຍໆເດີທຸກຄົນ. ຕອນນີ້ສຳລັບເມນູໝົກກົບຂອງແມ່ແກ້ວກໍສຸກເປັນທີ່ຮຽບຮ້ອຍແລ້ວ. ໄດ້ເວລາເອົາປັ້ນເຂົ້າໜຽວມາບ່າຍແລ້ວບາດນີ້ນະ. ເປັນຈັ່ງໃດທຸກຄົນ ສຳລັບເມນູໝົກກົບຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາບ່າຍເຂົ້າໜຽວກິນກັບໝົກກົບແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.